ນ້ອງສາວຊື່ຫຍັງ? ຊື່ໝັ້ນ. ຊື່ໝັ້ນ. ໂອ້ ແຕ່ວ່າຍັງບໍ່ໄດ້ມີຄົນໝັ້ນຕິ? ຍັງບໍ່ມີ ຍັງໂສດຢູ່. ຍັງໂສດຢູ່ບໍ່? ແມ່ນແຫຼະ. ມາເບິ່ງລາຄາກ່ອນ ຂາຍລາຄາປະມານເທົ່າໃດ? ນີ້ ເອົາເຄື່ອງ ເປີດໃຈຢູ່ບໍ່? ຮະ ຄັນມີຜູ້ບ່າວໄທມາຈີບນີ້ ກໍເປີດແລ້ວເນາະ ເພິ່ນຊິປິດ. ແນ່ ຫຼັກເກົ້າບໍ່ຄ່ອຍມີເນາະ. ຄັນຊິມາຫານ້ອງເພິ່ນກໍຕ້ອງສຳຄັນ ຫຼັກຫ້າຫຼັກເກົ້າບໍ່ສຳຄັນດອກ ສຳຄັນຄືຫຼັກດຽວ ແນ່. ສາວອາຍຊື່ຫຍັງນີ້? ເອົາ ຖາມເອົາເລີຍ. ອ້າວ ຖາມລາວເລີຍ. ໂອ້ ຖາມເອົາເລີຍ ສຳພາດເອງເລີຍ. ສາວ ໂອ້ ທ່ານຜູ້ຊົມ ກາບທັກທາຍສະບາຍດີ ບັນຍາກາດຕອນທ່ຽງ ຕອນນີ້ມາຕົກຢູ່ທີ່ບ້ານນ້ຳອອກຮູ ເມືອງບົວລະພາ ແຂວງຄຳມ່ວນ. ໝູ່ບ້ານນີ້ເປັນໝູ່ບ້ານຊົນເຜົ່າຜູ້ໄທ ແລ້ວກໍຈະມີຊົນເຜົ່າບຣູເນາະ ປະປົນຢູ່ນຳກັນນີ້ ກໍຈະພຸ້ນແຫຼະ ຕັ້ງແຕ່ເດີນທາງມາ ບໍ່ຕຸກເຄີຍມາຖ່າຍນີ້ປະມານສາມສີ່ຄັ້ງແລ້ວເນາະ. ມາມື້ນີ້ເລີຍມາແວະຮ້ານ ໄກໄປໄກມາຢູ່ ແຕ່ວ່າບໍ່ເຄີຍແວະຈັກເທື່ອເນາະ. ອັນນີ້ເປັນຮ້ານນ້ອງສາວພີ່ນ້ອງເນາະ. ອັນນີ້ເອີ້ນວ່າເຊເວັ່ນຂອງໝູ່ບ້ານ ຫຼືວ່າຊຸມຊົນ. ບໍ່ໄດ້ຂາຍນະ. ບໍ່ໄດ້ຂາຍບໍ່? ຂາຍແຕ່ເຄື່ອງແຫ້ງ. ຂາຍແຕ່ເຄື່ອງແຫ້ງ. ອ້າຍຂໍປິດສຽງຈັກໜ່ອຍເນາະ. ໂອເຄ ຢາກລົມ ຢາກໄດ້ຍິນສຽງເຈົ້າເດ້. ນ້ອງສາວຊື່ຫຍັງ? ຊື່ໝັ້ນ. ຊື່ໝັ້ນ. ໂອ້ ແຕ່ວ່າຍັງບໍ່ໄດ້ມີຄົນໝັ້ນຕິ? ຍັງບໍ່ມີ ຍັງໂສດຢູ່. ຍັງໂສດຢູ່ບໍ່? ແມ່ນແຫຼະ. ປ້າ ໂຕເປັນແມ່ຄ້າໄດ້ນີ້ເນາະ. ເສຍດາຍກວ່ານີ້ແທ້. ນີ້ຍັງໂສດຢູ່ພີ່ນ້ອງເອີຍ. ອັນນີ້ຢູ່ບ້ານນ້ຳອອກຮູແມ່ນບໍ່? ນ້ຳອອກຮູ. ໄກໄປໄກມາບໍ່ເຄີຍແວະຈັກເທື່ອ ມື້ນີ້ມາກັບສ່ຽວພີ່ນ້ອງ ກໍເລີຍມາແວະສຳພາດນ້ອງສາວຄົນງາມເນາະ ນ້ອງໝັ້ນພີ່ນ້ອງ. ສາວຊ້າສາວລືບໍ່ນີ້? ບໍ່. ບໍ່ສາວລືໃສ. ຕົວຈິງງາມເດີພີ່ນ້ອງເດີ ຕົວຈິງງາມໆ ພີ່ນ້ອງເນາະ. ຖ້າພາສາບຣູເຂົາເອີ້ນວ່າອໍລຶເນາະ ອໍລຶ ປະມານນີ້ພີ່ນ້ອງ. ຢູ່ເຮືອນນີ້ບໍ່ໄດ້ໄປໄຮ່ໄປນາໄປສວນທາງໃດບໍ່? ຂ້ອຍບໍ່? ແມ່ນລະ. ຂ້ອຍຢູ່ຄົນດຽວ. ຢູ່ຜູ້ດຽວ. ເອົາ ແມ່ລະຢູ່ເຮືອນພຸ້ນ ຂ້ອຍຢູ່ຮ້ານ. ໂອ້ ອັນນີ້ມາເປີດຮ້ານຢູ່ພີ້ ດິນເຈົ້າເອງບໍ່ນີ້? ບໍ່ແມ່ນ ດິນນ້າສາວ. ໂອ້ ດິນນ້າສາວ ແຕ່ວ່າເຮົາມາຂໍຕັ້ງ ແລ້ວມາຂາຍເຄື່ອງຢູ່ນີ້. ແມ່ນແຫຼະ. ໂອ້ ນີ້ພີ່ນ້ອງ ຄືສາວໃນເມືອງ ເບິ່ງເຈົ້ານີ້ຄືຊິແບບ ຄືເຄີຍໄປເຮັດວຽກຢູ່ໃນເມືອງບໍ່? ເຄີຍ. ເຄີຍໄປບໍ່? ໄປ ໄປແຕ່ດົນແລ້ວ ແຕ່ຕອນນັ້ນ ແຕ່ປີ 2020. ໂອ້ ແຕ່ 2020 5 ປີທີ່ແລ້ວວ່າຊັ້ນຊະ. ໄປທຳງານຢູ່ໃສ? ຢູ່ວຽງ. ໄປເຮັດວຽກຢູ່ວຽງເນາະ. ໂອ້ ໄປເປັນສາວໂຮງງານ. ໄປເຮັດກ່ຽວກັບຫຍັງສາວໂຮງງານນີ້? ໂຮງງານຫຍິບເກີບຕອນນັ້ນນະ. ໂອ້ ສາວໂຮງງານຫຍິບເກີບ. ຂ້ອຍບໍ່ໄດ້ຢູ່ດົນໄດ໋ ປະມານ 7-8 ເດືອນນີ້ແຫຼະ. ຢູ່ວຽງໂລດແມ່ນບໍ່? ຕອນນັ້ນຂ້ອຍມາຕັ້ງຮ້ານ. ໂອ້ ຮູ້ແລ້ວ. ມັນເປັນຊ່ວງໂຄວິດເດ້. ບໍ່ແມ່ນຊ່ວງໂຄວິດເດ້. ຊ່ວງໂຄວິດ ກໍເລີຍວ່າຕ້ອງໄດ້ກັບມາແມ່ນບໍ່? ແມ່ນແລ້ວ. ເລີຍໄດ້ມາຢູ່ບ້ານ ແລ້ວກໍບໍ່ໄດ້ໄປເລີຍ? ບໍ່ໄດ້ໄປເລີຍ. ແລ້ວກໍຢູ່ບ້ານເລີຍ? ຂາຍເຄື່ອງເລີຍ. ໂອ້ ແລ້ວກໍຫັນມາເຮັດໂຕນີ້ເນາະ. ໂອ້ ສະແດງວ່າເຄີຍໄປຢູ່ໃນເມືອງມາແລ້ວ ແລ້ວກໍມີຄວາມຮູ້ເນາະ ຫຼາຍສິ່ງຫຼາຍຢ່າງ. ຫຼັງຈາກນັ້ນກໍກັບມານີ້ແຫຼະພີ່ນ້ອງ ເປີດຮ້ານຂາຍເຄື່ອງຂາຍຂອງ. ຢູ່ນີ້ຂາຍຫຍັງແດ່? ໄປ ພາໄປເບິ່ງ. ຂາຍເຫຼົ້າເບຍຫຍັງຫັ້ນນະ. ພາໄປເບິ່ງແດ່ ພາໄປເບິ່ງແດ່. ສາວໝັ້ນພີ່ນ້ອງເນາະ. ເອົາເບຍມາເປີດຈັກປ໋ອງ. ຕຽມຕົວໂລດ. ຂາຍເຫຼົ້າເບຍ. ນີ້ພີ່ນ້ອງ ຂາຍເຫຼົ້າຂາຍເບຍແມ່ນບໍ່? ບາງເທື່ອ FC ອ້າຍກາຍໄປກາຍມາເຂດນີ້ ເຂົາເຈົ້າກໍມາແວະຊື້ເນາະ ນຳຜູ້ສາວງາມຊີ້ເດ້. ກໍມາຊື້ຊ່ອຍນັ້ນແຫຼະ. ກໍແນວນັ້ນລະບໍ່ເນາະ ທະວີລະວ່າບໍ່ຢາກໃຫ້ຖ່າຍເນາະ. ອັນນີ້ ເອົາ ອາຍເນາະ. ມາເບິ່ງລາຄາກ່ອນ ຂາຍລາຄາປະມານເທົ່າໃດ? ນີ້ ເອົາເຄື່ອງດື່ມກ່ອນ ເປັນປະເພດອັນນີ້ເນາະ ອັນນີ້ເປັນຂອງໄທໝົດບໍ່? ແມ່ນແລ້ວ. ໂອ້ ພີ່ນ້ອງ ນີ້ເດີ ສິນຄ້ານີ້ມາຈາກໄທໝົດ ບໍ່ວ່າຈະເປັນນ້ຳໝາກພ້າວເນາະ ເອັມລັອກ ເອັມຮ້ອຍ ກະທິງດອກ ກະທິງແດງ ສະປອນເຊີເນາະ ທັງໝົດນີ້ເອົາມາຈາກວິລະບໍ່ ຫຼືວ່າບົວລະພາ? ມາທາງບົວລະພານີ້. ໂອ້ ທາງບົວລະພາ ສະແດງວ່າບົວລະພາເອົາມາແຕ່ທ່າແຂກນີ້ເນາະພີ່ນ້ອງ. ແມ່ນ ລາຄາບໍ່ແພງເນາະ. ກໍທຳມະດາ. ແກ້ວໜຶ່ງ 15 ບໍ່? 15,000. ໂອ້ 15 ແຟັບນີ້ເດ້. ຕົວນີ້ຫວາ? ເປັນຂາຍເປັນຖົງນີ້ ຖົງລະ 18,000. ຖົງໜຶ່ງ 18 ເນາະ ຖົງໃຫຍ່ແມ່ນບໍ່? ເອີ ເປັນສົບເລີຍ. ອໍ ອັນນີ້ ໂອ້ ກຢ ພີ່ນ້ອງ ຢາຈຸດກັນຍຸງນີ້ເນາະ ຄົບໝົດເລີຍ. ນີ້ນ້ອງໆເພິ່ນຂາຍຄົບເນາະ ກາເຟ ສ່ວນຫຼາຍມີແຕ່ຂອງໄທເນາະ. ນີ້ມາມ່າພີ່ນ້ອງ ຂອງໄທເລີຍເດີນີ້ເດີ. ໂອ້ ມັນກໍບໍ່ໄດ້ມີຫຼາຍ ຂ້ອຍຂາຍ ສາຍໝາກກະທຸນ. ໂອ້ ຖືວ່າບໍ່ແມ່ນວ່າບໍ່ມີຫຼາຍເດີນີ້ເດີ. ຕາມທີ່ໄປສຳພາດມາກໍຄືວ່າຮ້ານເຈົ້ານີ້ຖືວ່າສົມບູນແບບ ເປັນຮ້ານນ້ອຍໆ ແຕ່ວ່າມີເຄື່ອງຄົບເລີຍເນາະ. ຜູ້ສາວກໍງາມເນາະ. ເອົ້າ ຂໍອະນຸຍາດເລາະສຳຫຼວດແດ່ເດີ. ບໍ່ມີຫຍັງບໍ່? ຢ້ານວ່າເຊ່ ມີ ໂອ້ ຄິດວ່າເຊ່ຜູ້ສາວໄວ້ ບໍ່ມີເນາະ. ໂອ້ ບໍ່ມີ. ນີ້ພີ່ນ້ອງ ໂອ້ ມີເບຍລາວ ນີ້ທີ່ຂາດບໍ່ໄດ້ເນາະ ກໍຄືເບຍລາວ. ນີ້ພີ່ນ້ອງ ຕຳກໍໄດ້ ຢາກກິນຕຳ ຢາກກິນຕຳ ກິນຕຳ ຕຳເສັ້ນເຝີ. ເຂົ້າປຸ້ນ ເຂົ້າປຸ້ນບໍ່? ຕຳເຂົ້າໂຈນ. ເດີຊິກິນຫຍັງ? ກິນຕຳກິນຫຍັງກໍໄດ້. ກິນ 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 ເຂົ້າຈະກິນບໍ່ໄດ້ນີ້. ເອົາກິນຕຳກໍໄດ້. ຕຳໃຫ້ກິນໄດ້ບໍ່? ໄດ້ ໄດ້ເນາະ. ບໍ່ໄດ້ກໍໃຫ້ໄດ້ແຫຼະ. ເປັນຫຍັງ? ໂອເຄ ຈັດໄປເລີຍເນາະ. ມື້ນີ້ຕາມຕິດວິຖີຊີວິດສາວໝັ້ນຢູ່ບ້ານນ້ຳອອກຮູພີ່ນ້ອງ. ເປັນແມ່ຄ້າຂາຍຂອງເນາະ. ອ້າວ ຖ້າໃຜບໍ່ມີເງິນສົດເນາະ ນີ້ໂອນກໍໄດ້. ນີ້ສະແກນມາເລີຍ ສະບາຍເລີຍເນາະ. ນ້ອງສາວເພິ່ນຍັງໂສດເນາະ ນ້ອງສາວເພິ່ນຍັງໂສດຢູ່. ໂອ້ ມີເຄື່ອງສຽງອີກ. ໂອ້ ພີ່ນ້ອງ ຕຶງ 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 ໄດ້ຢູ່ເດ້ພີ່ນ້ອງເອີຍ. ອັນເດ້ ມາແລ້ວເດ້ນີ້ ມາຊື້ຫຍັງ? ມາຊື້ຫຍັງເນາະ? ນີ້ ປະມານນີ້ພີ່ນ້ອງ. ສາວຜູ້ໄທຂາຍເຄື່ອງພີ່ນ້ອງ. ຊື້ເຫຼົ້າບໍ່? ສາວຜູ້ໄທຂາຍເຄື່ອງ. ເອົາ ມາເບິ່ງກ່ອນ. ນີ້ ມາຊື້ຫຍັງຫຳ? ຊື້ຂະໜົມ. ເອົາຖົງໜຶ່ງບໍ່? ເອົາໜຶ່ງ ຊື້ບໍ່ໄຂ່ນີ້. ເອົາໄຂ່ບໍ່? ເອົາໄຂ່ໜ່ວຍໜຶ່ງ. ໂອ້ ນັ້ນເອົານີ້ນະ. ໂອ້ ໄຂ່ໜ່ວຍໜຶ່ງ ຂະໜົມຫໍ່ໜຶ່ງ. ກະແລັມອີກ. ໂອ້ ໜາວໆນີ້ກິນກະແລັມ. ນີ້ແຫຼະ ມັນໝົດແລ້ວ. ນີ້ກໍຊິລ້າງຕູ້ອີກແລ້ວ ຕູ້ຄືນ. ນີ້ ເມືອແລ້ວບາດນີ້ ມາຫາເມືອແລ້ວ. ໄດ້ໄຂ່ໜ່ວຍໜຶ່ງກັບຂະໜົມຖົງໜຶ່ງ ກະແລັມອີກ. ເອົາມາ ມາ ມາ ແຊັດມາ ແຊັດມາຫຼາຍໆ ແຊັດມາ ຊິມາຖ່າຍຄລິບນຳຫຼາຍໆຄົນ. ງາມບໍ່? ໂອ້ ຄັນລາວກ່ຽວເຂົ້າແລ້ວ ອ້າຍກໍວ່າເຈົ້າງາມແຫຼະເນາະ. ຍັງມີຜູ້ງາມກວ່ານີ້ອີກບໍ່? ຂ້ອຍບໍ່ ຂ້ອຍບໍ່ງາມປານໃດ. ໂອ້ ເນາະ FC ຕອບມາເລີຍວ່າງາມຫຼືວ່າບໍ່ງາມ. ສາວໝັ້ນນີ້ ລາວຍັງບໍ່ມີແຟນເດີ ຖ້າໃຜຢາກໝັ້ນນີ້ມາໂລດ. ເປີດໃຈຢູ່ບໍ່? ຮະ ຄັນມີຜູ້ບ່າວໄທມາຈີບນີ້ ກໍເປີດແລ້ວເນາະ ເພິ່ນຊິປິດ. ແນ່ນ ຫົວໃຈຍັງວ່າງຈັກຫ້ອງ? ສີ່ຫ້ອງເນາະ. ສີ່ຫ້ອງພຸ້ນແຫຼະ. ວ່າງໝົດເລີຍບໍ່? ເອີ. ໂອ້ ຄັນວ່າບໍ່ວ່າງກໍຂໍເຫຼືອໄວ້ຈັກຫ້ອງໜຶ່ງເດີໃຫ້ອ້າຍນະ. ຈີບເພື່ອຄົນໄທພີ່ນ້ອງ ຈີບເພື່ອອ້າຍນ້ອງຈາກຝັ່ງໄທ. ເປີດຮ້ານມານີ້ດົນແລ້ວບໍ່? 3 ປີປາຍ ເກືອບ 4 ປີແລ້ວ. ໂອ້ ຄ້າຂາຍຢູ່ນີ້ເນາະ. 3 ປີປາຍກໍຊິຮອດສີ່. ພໍໄດ້ຂາຍຢູ່ເນາະ? ພໍໄດ້ຢູ່. ພໍໄດ້ຢູ່ເນາະ. ຄືເຄື່ອງມາ ເອົາມາແຕ່ບົວລະພານີ້ ເອົາລົດຈັກໄປເອົາບໍ່ ຫຼືວ່າເອົາລົດໃຫຍ່? ອໍ ຂ້ອຍເອົາຂ້າມບ້ານທ່ານີ້ແຫຼະ ເວດມາສົ່ງ. ແບບເວລາຂ້ອຍໄປສັ່ງເຄື່ອງແຫຼະ ໄປສັ່ງເທື່ອລະ 20 30 ລ້ານແຫຼະ ລາວມາສົ່ງ. ອໍ ນີ້ພີ່ນ້ອງ ລົງທຶນປະມານ 20 ຫາ 30 ລ້ານ ຫຼືວ່າປະມານ 4 ຫາ 5 ໝື່ນບາດຂອງເງິນໄທເນາະ. ນີ້ອາຫານປະມານນີ້ເນາະ ກະສົມກັບຜູ້ຍິງໂຕນ້ອຍໆຄົນໜຶ່ງເນາະ. ມີການລົງທຶນ ໃຫຍ່ແລ້ວ ເນາະ ອາຍຸຫຼາຍແລ້ວ. ອາຍຸຫຼາຍແລ້ວບໍ່? 24 ປີແລ້ວ. 24 ປີແລ້ວ. ໂອ້ ຍັງເອາະໆຢູ່. ຢ່າຟ້າວ ຢ່າຟ້າວສ້າງຄອບຄົວເດີ. ຂ້ອຍແຮ່ງຫາຢູ່. ແຮ່ງຫາຢູ່ບໍ່? ຍັງບໍ່ມີ. ຍັງບໍ່ມີບໍ່? ປ້າ ສ່ຳເຈົ້າຍັງບໍ່ມີ ຄັນເຈົ້າບໍ່ມີນີ້ ໜຸ່ມໄທນີ້ຕິດໃຈໂລດນີ້ ນຳມາເຮົາໂລດນີ້ ບ້ານນາອອກຮູນີ້. ຈັ່ງໃດຜູ້ບ່າວມາຈະຕົກໃຈເດ້ ຜູ້ບ່າວມາຖາມຫາ ໃສນໍ ຮ້ານສາວໝັ້ນຢູ່ໃສນໍ? ອັນນີ້ນຳມາຈາກປະເທດໄທເດີ ເບິ່ງຄລິບບ່າວຕຸກຢູ່ເດີ ເພາະວ່າພໍແຮງແລ້ວເນາະ. ເອົາ ເຈົ້າຊື່ຕຸກຊະ? ແມ່ນລະ. ອໍ ຊື່ຕຸກເນາະ ແຕ່ກ່ອນອ້າຍເຄີຍສອນຢູ່ພີ້. ເປັນຄູ. ແມ່ນ ເປັນຄູ ຢາກຮູ້ຈັກກັບໝູ່ນີ້ ແຕ່ກ່ອນສອນຢູ່ເໜືອ ຢູ່ແຮ່ໆ ໜອງມ້າ ບ່ອນໄດ້ສອນນະ. ຊິກິນຕຳເຂົ້າປຸ້ນເອົາບໍ່? ເອີ ກິນຫຍັງຊະ? ມີຫຍັງນະ? ເອີ ຂ້ອຍຊິໄປໂລະເຂົ້າປຸ້ນໃຫ້. ເອົາເຂົ້າປຸ້ນບໍ່ ຫຼືວ່າຕຳໝີ່? ໂອ້ຍ ຮະ? ເຂົ້າປຸ້ນເອົາ. ເຂົ້າປຸ້ນເນາະ ໂອເຄ. ເອົາສົ້ມໆເຜັດ ໆ ຕຳສົ້ມໆເຜັດ ໆ ແຊບໆ. ສົ້ມຫວານນົວບໍ່ ຫຼືວ່າສົ້ມໆເຜັດໆຊື່ໆ? ບໍ່ແຫຼະ ສົ້ມຫວານນົວຫັ້ນແຫຼະ. ໂອ້ ສົ້ມຫວານນົວເຄັມ. ອ້າຍເຫັນອັນໜຶ່ງແລ້ວ ອ້າຍເຫັນອັນໜຶ່ງແລ້ວອ້າຍຕິດໃຈເດນີ້. ແມ່ນຫຍັງ? ອ້າຍເຫັນ ໂອ້ ຢາກໄດ້ຂະໜາດເລີຍ. ຕັ້ງແຕ່ມົງຢູ່ຫ້ອງ ຕິດໃຈຫຍັງອີກອັນນີ້ນະ? ຕິດໃຈນີ້ ນີ້ໆໆ ອ້າຍເຫັນໄມ້ນີ້ ປ້າ ພີ່ນ້ອງ ໄມ້ປໍສະເໝາະ. ໄມ້ປໍສະເໝາະນີ້ຄືມາງາມແທ້ອັນນີ້. ໃຜເຮັດໃຫ້ນີ້? ຂ້ອຍຊື້ເອົາໄດ໋. ຊື້ເອົາບໍ່ນີ້ຫະ? ເຂົາເຮັດຂາຍແມ່ນບໍ່? ແມ່ນ. ເທົ່າໃດອັນນີ້? ໃຜເຮັດ? ໄປຊື້ຕົວນັ້ນນະ ກະນີ້ 2 ລ້ານ 2 ລ້ານປາຍ. 2 ລ້ານປາຍບໍ່ນີ້? 2 ລ້ານ 7 ບໍ່. ຢູ່ໃສ? 2 ລ້ານ 6. ຢູ່ບ້ານນີ້ເຂົາເຮັດຂາຍ? ບໍ່ແມ່ນຢູ່ບ້ານເດ້. ຢູ່ເມືອງ? ໂຄກບ້ານທ່າ. ເອີ ໄປສັ່ງເຂົາເຈົ້າໄດ້ເນາະ. ແມ່ນ. 2 ລ້ານເທົ່າໃດປາຍມັນ? ດຽວນີ້ບໍ່ຕ້ອງ ບໍ່ມີແລ້ວ. 2 ລ້ານ 7 ຂ້ອຍຊື້. 2 ລ້ານ 7 ເກືອບ 3 ລ້ານ. ໂອ້ ບໍ່ມີບໍ່? ຫາໄມ້ ເຮົາຫາໄມ້ໃຫ້ເຂົາເຮັດເອົາ. ມັນຫາກຊິມີຢູ່ດອກ ມັນຕ້ອງມີແຫຼະໄປ. ເອົ້າ ຕຳຊື້ບໍ່ກິນເຂົ້າອະ. ບໍ່. ກິນແຕ່ຕຳກໍໄດ້. ກິນຕຳ ຕຳ ຕຳ. ໄວ້ ເອົ້າ ຕຳ ຕຳ ຕຳເຂົ້າປຸ້ນພີ່ນ້ອງນີ້ ມີແລ້ວ ນີ້ແບບທັນສະໄໝເດີ. ເສຍດາຍອີນາງບໍ່ມາເນາະ ອີນາງມາຈະໄດ້ມັນ. ຄືບໍ່ໂທຊັ້ນນະ? ລາວໄປກ່ຽວເຂົ້າບໍ? ອໍ ໄປກ່ຽວເຂົ້າ. ດຽວໂທຫາເບິ່ງ ບາງເທື່ອ ເຈົ້າເຫັນເຂົາລົງເຟສບໍ່ ອ້າຍສາຍຄຳ? ເຫັນແຫຼະ. ເຫັນບໍ່? ເອີ ເຫັນ. ເດັກນ້ອຍ ເຂົາເລີກ ພໍດີເລີກນຳ. ນ້ຳຟົດແລ້ວບໍ່? ຍັງເນາະ. ຍັງ ອີກຈັກໜ້ອຍ. ໂອ້ ນີ້ພີ່ນ້ອງ ທັນສະໄໝເລີຍເດີ ຢູ່ບ້ານນ້ຳອອກຮູນີ້ເພິ່ນໃຊ້ໄຟຟ້າຕໍ່ມານີ້ເລີຍ. ຢາກຊິຖາມໜ້ອຍໜຶ່ງ ຢ່າວ່າລະລີບລະລວງເດີ ອ້າຍຢາກຖາມວ່າ ຖາມໄດ້ ເຈົ້າຂາຍເຄື່ອງມາຢູ່ນີ້ນີ້ແມ່ນ 3 ປີແລ້ວເນາະ? ແມ່ນ. ໂອ້ ນັບຕັ້ງແຕ່ໄປເຮັດງານຢູ່ພຸ້ນມາປີ 2020 ແລ້ວກໍມາຢູ່ນີ້ ມາຢູ່ບ້ານ ຫຼັງຈາກນັ້ນກໍ 3 ປີປາຍ ຊິໄດ້ກໍຮອດ 4 ປີແລ້ວ. ແຮງບັນດານໃຈອີ່ຫຍັງທີ່ເຮັດໃຫ້ເປີດຮ້ານເປີດຫຍັງ? ຢາກເປີດຮ້ານເປີດຫຍັງ? ແບບວ່າ ເຮົາມາເປີດຮ້ານເປັນຂອງຕົວເອງແລ້ວມັນສະບາຍໃຈເດ້. ຄວາມໝາຍຄື ນາຍກັບເຈົ້າຂອງ ລູກນ້ອງກັບຕົວເອງ. ແມ່ນແລ້ວ. ສະບາຍເນາະ. ນີ້ເຈົ້າເປັນລູກສາວຄົນທີເທົ່າໃດ? ລູກສາວກົກ. ລູກສາວກົກເລີຍ. ແມ່ນ. ໂອ້ ນ້ອງ ມີນ້ອງຈັກຄົນ? ມີນ້ອງສີ່ຄົນ. ສີ່ຄົນເນາະ ຍິງຊາຍ? ຜູ້ຍິງສອງ ຊາຍສອງ. ຊາຍສອງ ຍິງສອງ ຊາຍສອງ. ຈະເປັນລູກສາວກົກເນາະ ນ້ອງມັນເນາະ ແຕ່ຍັງບໍ່ທັນມີແຟນ ຍັງບໍ່ທັນສ້າງຄອບຄົວ. ໂດຍ. ຢູ່ບ້ານນ້ຳອອກຮູ ເປັນສາວຊົນເຜົ່າຜູ້ໄທແມ່ນບໍ່? ຜູ້ໄທ ຖ້ວຍນະ. ເວົ້າຜູ້ໄທເບິ່ງ. ກໍເວົ້າຜູ້ໄທຢູ່ນີ້ເດ້. ເຮັດພີເລີຢູ່ນີ້. ເອີ ເຮັດພີເລີນີ້ນະ. ເອີ ນີ້ຢາກຟັງແນວນີ້ເນາະ. ກຳລັງຕຳເຂົ້າປຸ້ນ. ຢາກໃຫ້ເວົ້າແບບສຳນຽງແບບຜູ້ໄທແທ້ໆເນາະ. ຜູ້ໄທນີ້ຍ້າຍຖິ່ນຖານມາແຕ່ບ້ານອື່ນບໍ່? ມາແຕ່ທາງອື່ນບໍ່ ຫຼືວ່າຢູ່ນີ້ເລີຍ? ຢູ່ບ້ານນີ້. ໂອ້ ບໍ່ໄດ້ຍ້າຍມາແຕ່ເມືອງວັງອາງຄຳ. ແບບ ທີ່ຈິງນີ້ນະ ຊຸມຂ້ອຍຫາແບບວ່າ ແຕ່ກີ້ຫັ້ນຢູ່ບ້ານນາປຸງເດ້. ຢູ່ບ້ານນາປຸງ. ພໍ່ແມ່ປະກັນແລ້ວກໍມາຢູ່ບ້ານນີ້. ໂອ້ ບ້ານພໍ່ຢູ່ບ້ານນາປຸງ. ນາປຸງບ້ານພໍ່. ແມ່ນ. ໂອ້ ອັນນີ້ລະບ້ານແມ່. ໂດຍ. ເຈົ້າລະມາຍ້າຍມາຢູ່ນຳແມ່. ແມ່ນ. ໂອ້ ໄດ້ຫຼາຍປີແລ້ວບໍ່? ຕັ້ງແຕ່ອາຍຸຂ້ອຍ 7 ປີ. ໂອ້ ຕັ້ງແຕ່ 7 ປີພີ່ນ້ອງເນາະ. ຮອດ 24 ປີແລ້ວ. 24 ປີແລ້ວເນາະ. ແມ່ນ. ນີ້ພີ່ນ້ອງ ເປັນລູກສາວກົກອີກ ຖືວ່າຂາຍເຄື່ອງຂາຍຫຍັງນີ້ກໍຕ້ອງແບບດູແລຄອບຄົວແມ່ນບໍ່? ຊັບພອດຄອບຄົວບໍ່ ຫຼືວ່າເອົາເອງ? ກໍໃຫ້ແຫຼະ. ໃຫ້ເນາະ. ຄືຍາມກ່ຽວເຂົ້ານີ້ກໍໃຫ້. ຄືແມ່ນີ້ເພິ່ນໄດ້ສ້າງຄອບຄົວໃໝ່ບໍ່ ຫຼືວ່າ? ສ້າງແລ້ວ ລາວມີລູກສອງຄົນ. ອໍ ກໍພໍດີເປັນຫ້າຄົນຫັ້ນເດ. ເປັນຫ້າຄົນເນາະ. ສ້າງຄອບຄົວໃໝ່ແລ້ວ ແຕ່ວ່ານ້ອງເພິ່ນນີ້ກໍຖືວ່າບໍ່ຢາກຢູ່ໃນ ຄວາມໝາຍຄືບໍ່ຢາກຢູ່ນຳພໍ່ນຳແມ່. ຢູ່ຄົນດຽວ. ແລ້ວກໍເລີຍອອກມາຢູ່ຄົນດຽວ. ອັນນີ້ ກໍຮ້ານນີ້ກໍພໍ່ແມ່ລາວຕັ້ງໃຫ້ໄດ໋. ອໍ ພໍ່ແມ່ນີ້ຕັ້ງໃຫ້ເລີຍ. ແມ່ນ. ມີແຕ່ແບບ ມື້ນີ້ນະ ຂ້ອຍເຮັດເອງໝົດ. ອໍ ມີແຕ່ວ່າ ເຄື່ອງແລ້ວແບບເຮັດລົງທຶນເອງ. ລົງທຶນເອງເລີຍ. ແມ່ນ. ແລ້ວກໍມາໃຊ້ຊີວິດຢູ່ນີ້ ນອນຢູ່ນີ້ຄົນດຽວເລີຍ. ໂດຍ. ບໍ່ຢ້ານບໍ່ ຢູ່ຜູ້ດຽວ? ບໍ່ຢ້ານ ມັນເຄີຍແລ້ວ. ຕະກີ້ກໍນ້ອງມານອນນຳຕອນເປີດຮ້ານໃໝ່ໆ ແຕ່ວ່າມັນບໍ່ມີໃຜມານອນ ແລ້ວກໍລຶ້ງເລີຍ ຢູ່ຄົນດຽວຕະຫຼອດເລີຍ. ຊິນເນາະ. ຊິນແລ້ວ. ຄວາມໝາຍຄືແບບເປັນຜູ້ຍິງເກັ່ງຜູ້ໜຶ່ງເດ້ພີ່ນ້ອງເອີຍເນາະ ເກັ່ງຫຼາຍທີ່ວ່າສາມາດເປີດຮ້ານຂາຍເຄື່ອງນີ້ໄດ້ເນາະ ແລ້ວກໍມາຕັ້ງຫຼັກປັກຖານຢູ່ບ້ານ ເປັນສາວໂສດອາຍຸ 24 ປີເນາະ ຍັງບໍ່ທັນມີ ຫົວໃຈຍັງວ່າງ ເອົາງ່າຍໆຊະ ວ່າຈັ່ງຊີ້ຊະເນາະ ຍັງວ່າງຢູ່. ແລ້ວກະເພິ່ນກະ ຄວາມໝາຍຄືຫັນມາເປີດຮ້ານຂາຍເຄື່ອງນີ້ ແລ້ວກະສະດວກສະບາຍ ໂດຍທີ່ວ່າບໍ່ຕ້ອງໄປເຮັດໄຮ່ເຮັດນາເຮັດສວນເນາະ. ບໍ່ໄດ້ໄປເດ້ຂ້ອຍນະ. ແມ່ນບໍ່? ແມ່ນ. ເຮົາມັກໃນການຄ້າຂາຍແຫຼະເນາະ. ຂ້ອຍມັກແບບຢູ່ແບບນີ້. ຄວາມໝາຍຄືເຮົາຫາເງິນຫາຄຳໄດ້ ບໍ່ມັກໄປເຮັດວຽກແບບນັ້ນ. ຄວາມໝາຍຄືເຮົາຫາເງິນຫາຄຳໄດ້ຈາກໂຕນີ້ປຸບ ຖ້າສົມມຸດວ່າພໍ່ ຫຼືວ່າແມ່ ແບບໃຊ້ຈ່າຍໄປແບບນັ້ນຫັ້ນແຫຼະ. ສົມມຸດວ່າພໍ່ແມ່ຄອບຄົວເນາະ ກ່ຽວເຂົ້າກ່ຽວນ້ຳ ເຮົາກໍຈ້າງເອົາແມ່ນບໍ່? ຈ້າງເອົາ ແລ້ວກໍກ່ຽວເອົາແດ່. ເອົາເງິນໄປຈ້າງເນາະ ຄວາມໝາຍຄືເອົາເງິນໄປໃຫ້ພໍ່ແມ່ຈ້າງແດ່ ກ່ຽວເອົານຳແດ່. ນີ້ພີ່ນ້ອງ ອັນນີ້ຄືດີເດີ ການທີ່ນ້ອງໝັ້ນເພິ່ນອອກມາເຮັດຄືຈັ່ງຊີ້ເນາະ ກໍເປັນການທີ່ວ່າແບບສາມາດເອົາເປັນຕົວຢ່າງໄດ້ ເພາະວ່ານ້ອງສາວເພິ່ນນີ້ກໍຖືວ່າເຄີຍຜ່ານຮ້ອນຜ່ານໜາວ ຜ່ານທຸກຜ່ານຍາກມາແລ້ວເນາະ ແລ້ວກໍມາເປີດຮ້ານຈັ່ງຊີ້ ກໍພໍໄດ້ຢູ່ພໍໄດ້ຂາຍເນາະ ເປັນ ເຂົາຈະວ່າເປັນເສົາຫຼັກຂອງຄອບຄົວກໍວ່າແມ່ນ ເພາະວ່າເພິ່ນເປັນລູກສາວກົກ ຍັງບໍ່ທັນມີແຟນ ຖ້າໃຜໄດ້ໄປນີ້ຖືວ່າໂຊກດີເດີພີ່ນ້ອງເດີເນາະ ໂຊກດີທີ່ສຸດເລີຍ. ເອົ້າ ຊິໄປເຮັດຫຍັງຕໍ່ນີ້? ຊິໄປລວກເຂົ້າປຸ້ນ. ໄປ ອ້າຍໄປນຳ. ເອົ້າ ມາເບິ່ງ ນ້ອງສາວເພິ່ນຊິລວກເຂົ້າປຸ້ນ ລວກເຂົ້າໂຈນ. ນີ້ ໂອ້ ຂອບມຸກຂອບໃຈສ່ຽວເດີ ທີ່ພາມາແນະນຳໃຫ້ຮູ້ຈັກ ບໍ່ຊັ້ນນີ້ບໍ່ກ້າເດ້. ເຫັນຢູ່ເດ້ ອ້າຍໄກໄປໄກມາຢູ່. ບໍ່ແວ່ ລອງແວ່ເບິ່ງເນາະ. ກະຂ້ອຍບໍ່ໄດ້ເປັນຄົນຂີ້ຄຸຍເດ້. ເອົ້າ ບໍ່ເປັນຄົນຂີ້ຄຸຍ ໄດ້ລົງລົດທຳອິດຊິມາຖ່າຍເຈົ້າເດີວ່າ ບໍ່ໄດ້ ບໍ່ໃຫ້ຖ່າຍໄດ້ເຈົ້າເວົ້າ. ມາກັບສາຍຄຳມື້ກີ້ນີ້. ເຂົາເວົ້າຫຍອກລາວຊື່ໆ ອ້າຍສາຍຄຳ ຂ້ອຍຮູ້ຈັກລາວ. ບໍ່ ທີ່ຈິງອ້າຍກໍຢາກຖ່າຍແຫຼະ ທຳອິດຖອດໃຈແລ້ວ ຄິດວ່າຢາກເມືອແລ້ວເດ້ ຊິຊວນສ່ຽວໄປແລ້ວເດ້ເນາະ. ເຂົາບໍ່ຈັບກ້ອງອອກມາ. ປະມານນີ້ເນາະ. ນີ້ພີ່ນ້ອງ ໂອ້ຍ ສະອາດສະອ້າງພີ່ນ້ອງ ເຮືອນຊານເພິ່ນນີ້ ເປັນລະບົບລະບຽບ. ອັນນີ້ແລ້ວເຂົາເອີ້ນວ່າ ບໍ່ອອກຈາກບ້ານບໍ່ເຫັນດ່ານແດນໄກ ບໍ່ໄປຫາຮຽນບໍ່ຮອດມີຄວາມຮູ້ ເຂົາວ່າເນາະ. ໄປເຫັນບ້ານຫຼາຍບ່ອນຫຼາຍທີ່ມາແລ້ວກະ ເພິ່ນກະຈັດລະບົບລະບຽບ ລໍຖ້າແຕ່ມັນສຸກແມ່ນບໍ່? ແມ່ນ. ຈັ່ງໃດເພິ່ນຊິຕຳໃຫ້ກິນເນາະ. ນີ້ ມັນບໍ່ໄດ້ແຊ່ເລີຍບໍ່? ແຊ່ເຮັດຫຍັງອີກ? ບໍ່ແຊ່ເລີຍເນາະ. ແຊ່ເລີຍ. ຂ້ອຍເຮັດແບບນັ້ນຕະຫຼອດ. ຕຳແບບນີ້ເລີຍ ມັນຈຶ່ງບໍ່ແຫຼວເນາະ. ມັນກໍບໍ່ແຫຼວອີກເນາະ. ອັນນີ້ມັນບໍ່ແຫຼວເດ້. ອັນນີ້ກໍເອົາມາແຕ່ຮ້ານຫວຽດພຸ້ນເນາະ. ມັນເປັນເຂົ້າປຸ້ນໂລເດ້. ໂອ້ ແລ້ວຈະເອົາມາມັດໃສ່ຖົງຂາຍ. ເຮັດຕິດເປັນ ຕິດເປັນໂລ ຊື້ມາເປັນກະສອບ. ບໍ່ຮອດໂລ ຂ້ອຍຕິດເປັນຂີດສອງຂີດ. ໂອ້ ຖົງໜຶ່ງເທົ່າໃດນີ້? 10 ພັນ. ໂອ້ ກໍພໍກິນພີ່ນ້ອງເນາະ ລາຄາຖືກໆ. ຄືໝາກນາວແມ່ນຫຍັງນີ້ກໍຊື້ມາແມ່ນບໍ່? ຂ້ອຍຊື້ເອົາມາກິນອັນນັ້ນ. ໂອ້ ຊື້ມາກິນອັນນີ້ ຈະມາກິນໝາກນາວ. ແບບບາງເທື່ອກໍໝູ່ມາກິນຕຳມາຫຍັງກໍຊື້ມາ. ກໍຊື້ມາປະໄວ້. ບາງທີກໍມີແຂກຄົນມາແລ້ວຂ້ອຍກໍເຮັດຕຳເຮັດຫຍັງກິນເອງ. ແບບ ພໍໄດ້ຂາຍເນາະ ຄືຈັ່ງຈຸອ້າຍນີ້ແຫຼະເນາະ ເປັນແຂກຄືຈັ່ງຊີ້ແຫຼະເນາະ. ແມ່ນ. ບາງທີກໍເຂົາມາແບບມັນກໍມີແຫຼະ ຄົນຮູ້ຈັກ ຮູ້ຈັກບໍ່ຮູ້ຈັກກໍແບບ ຮັບເນາະ. ມາແຕ່ງກິນຢູ່ນີ້ ບາງເທື່ອກໍເຮັດຕົ້ມເປັດຕົ້ມໄກ່ຫຍັງແບບນີ້. ປະຈຳວ່າຊັ້ນຊະ. ແມ່ນ. ບໍ່ເຄີຍຂາດເນາະ. ນີ້ພີ່ນ້ອງກໍເປັນໃຜເນາະ ເປັນນ້ອງສາວທີ່ວ່າຮູ້ຈັກຮັບແຂກຮັບຄົນພີ່ນ້ອງເນາະ. ເປັນໝົດເນາະ ເປັນແມ່ຄ້າເລີຍເດີນີ້ເດີເນາະ. ເພິ່ນເປັນແມ່ຄ້າພີ່ນ້ອງ ສາມາດມາອຸດໜູນໄດ້ເນາະ ບໍ່ໃກ້ບໍ່ໄກ ທາງຜ່ານນີ້ແຫຼະ. ມີສັນຍານເດີ ສ່ວນຫຼາຍຕ້ອງແມ່ນສັນຍານຫຼັກ 5 ເນາະ ຫຼັກ 9 ບໍ່ຄ່ອຍມີເນາະ. ຄັນຊິມາຫານ້ອງເພິ່ນກໍຕ້ອງສຳຄັນຫຼັກ 5 ຫຼັກ 9 ບໍ່ສຳຄັນດອກ ສຳຄັນຄືຫຼັກດຽວແນ່. ເກັ່ງ ເກັ່ງ ເກັ່ງ. ທຳມະດາເນາະ. ພໍໄດ້ຫຍອກເນາະ ພໍໄດ້ເວົ້າໃຫ້ມີອາລົມຂັນອາລົມຫົວໜ້ອຍໜຶ່ງເນາະ. ຢູ່ຜູ້ດຽວອີກພີ່ນ້ອງ. ມື້ກີ້ນີ້ກໍລ່ວງຫ້ອງເພິ່ນແລ້ວ ຕ້ອງຂໍໂທດຂໍອະໄພເດີ ເຮົາເຫັນໄມ້ງາມໆຊື່ໆ. ລ່ວງໄດ້ຢູ່ ແຕ່ຢ່າໄປລ່ວງໃສ່ກະຕ່າເຄື່ອງຂ້ອຍ ກະຕ່າເຄື່ອງເປື້ອນຂ້ອຍ. ກະຕ່າເຄື່ອງເປື້ອນບໍ່? ຈັບເຄື່ອງຈັບຫຍັງ ແຕ່ລະໂຕຊີ້ບໍ່? ໄດ້ຢູ່ບ່ອນນອນຫັ້ນ ແຕ່ຢ່າໄປລ່ວງກະຕ່າເຄື່ອງເປື້ອນ. ບໍ່ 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 ບໍ່ໄດ້ລ່ວງ ສ່ຳນີ້ແລ້ວ ອັນນີ້ກໍໂອເຄ. ເອົ້າ ປະຕູເຂົ້າທາງນີ້ບໍ່? ແກກ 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 ເຂົ້າບໍ່ໄດ້ເນາະ. ຂ້ອຍອັດແບບ ອັດແລ້ວ ຕອນແລງ. ໂອ້ ຈະເອົາໂຕນີ້ລົງເລີຍ. ແມ່ນ. ໂອ້ ພີ່ນ້ອງນີ້ ນີ້ແບບນີ້ເດີ ໂຄດໜັກເລີຍແຫຼະ. ໂອ້ ຈຳເປັນເນາະ ເປັນໄມ້ລ້ວນໆເດ້ ຕຶບກວ່ານີ້. ເອີຍ ອັນນີ້ຄຳເຈົ້ານີ້. ອ້າວ ປະມານນີ້ພີ່ນ້ອງ. ເກັ່ງເດີນ້ອງສາວຄົນນີ້ເນາະ. ນີ້ ເຄື່ອງຂອງທີ່ເອົາມາຂາຍ ສ່ວນຫຼາຍມີແຕ່ຂອງໄທໝົດ. ຍັງ ທີ່ຈິງເຄື່ອງເພິ່ນກໍມີຫຼາຍຢູ່ ແຕ່ວ່າແບບມັນບໍ່ມີບ່ອນວາງ ຊິໄປໃສ່ທາງລຸ່ມ. ໂອ້ ເຄື່ອງມັນຫຼາຍເນາະ. ນີ້ ຢູ່ພື້ນນີ້ເຕັມເລີຍ ບໍ່ມີບ່ອນວາງ ບໍ່ມີບ່ອນໄວ້ເນາະ. ໂອ້ ສະອາດເດີ ນ້ອງສາວເພິ່ນເຮັດນີ້ເນາະ. ນີ້ ບ່ອນຫ້ອຍໝາກຖົ່ວດອກຖົ່ວດິນ ມີຄົບໝົດເລີຍ. ນີ້ມີອັນນັ້ນ ຄັກຫຼາຍ ຄັກຫຼາຍ ຄັກຫຼາຍ. ນີ້ ເຫຼົ້າຢາປາປີ້ງຄົບໝົດພີ່ນ້ອງ. ອໍ ບັກສອງຊາວກໍມີ. ອັນນີ້ຄືບ້ານນາບອກຮູ ບ້ານໃຫຍ່ຈະຢູ່ທາງດ້ານພຸ້ນພີ່ນ້ອງ ມີວັດພ້ອມເດ້ເນາະ. ຄຳວ່ານາບອກຮູນີ້ມີຊື່ມາຈາກມີນ້ຳອອກບໍ່ເນາະ ຫຼາຍແປວຫຼາຍຮູຢູ່ທາງດ້ານເທິງ ເຂົາເອີ້ນ ເລີຍເອີ້ນຊື່ບ້ານນີ້ວ່າບ້ານນ້ຳອອກຮູ. ຈະມີຂົວຢູ່ທາງດ້ານລຸ່ມນີ້ ຊາວບ້ານໃນຕອນແລງເຂົາເຈົ້າຈະລົງໄປອາບນ້ຳ ຢູ່ທາງດ້ານລຸ່ມເນາະ ຈະເປັນນ້ຳໃສໆທີ່ໄຫຼອອກຈາກບໍ່ຢູ່ທາງດ້ານເທິງເນາະ. ທາງດ້ານເທິງນີ້ຈະເປັນປ່າທີ່ເປັນປ່າດົງດິບກໍວ່າແມ່ນເນາະ ເປັນສິ່ງທີ່ເຂົາເຈົ້າຮັກສາໄວ້ ຫຼືວ່າເຮົາເອີ້ນວ່າປ່າສະຫງວນຂອງບ້ານ. ນີ້ກາຍມາເຮົາກໍຈະເຫັນໂລດນີ້ກັບຮ້ານນ້ອງໝັ້ນເນາະ ເພິ່ນບໍລິການທຸກຢ່າງຢູ່ໃນນັ້ນເນາະ ບໍ່ວ່າຈະເປັນຂາຍເຄື່ອງເນາະ ຂອງໄທ ເປັນສາກເຂົ້າເບືອ ຢາເຮືອລົບ ຄົບໝົດເລີຍ. ແລ້ວກໍມີນີ້ ອັນນີ້ຈະເປັນ ເຂົາເອີ້ນວ່າປ້ຳນ້ຳມັນໂບລານ ປ້ຳນ້ຳມັນສູດບູຮານ ພີ່ນ້ອງນີ້. ນີ້ເປັນປ້ຳນ້ຳມັນເດ້ໂຕນີ້. ນີ້ເພິ່ນຈະຊື້ມາແລ້ວກໍມາໃຫ້ໃສ່ກະຕຸກ. ອັນນີ້ເປັນນ້ຳມັນກະຊວນ ດີເຊວ ເບນຊິນ ແອັດຊັງ ໂຕນີ້ພາສາບ້ານເຮົາເນາະ. ຊື້ມາຂາຍໃສ່ລົດຈັກໂຕນີ້ເນາະ ມໍເຕີໄຊ ໂຕນີ້ໃສ່ລົດໃຫຍ່ເນາະ ລົດກະບະໂຕແບບນີ້. ເຮົາກໍຖ້າຂຶ້ນທາງເຂດເໜືອ ໃນຊົນນະບົດກໍຈະມີຮ້ານແບບນີ້ ຂາຍນ້ຳມັນ ກະພໍໄປພໍມາຢູ່ພີ່ນ້ອງເນາະ ພໍໄດ້ໄປພໍໄດ້ມາ. ຖືວ່າໝົດນ້ຳມັນຢູ່ບ້ານໃດກໍເຮົາສາມາດຊື້ໄດ້ເນາະ. ນີ້ ອັນນີ້ຄືເສັ້ນທາງທີ່ເຮົາຈະເດີນທາງໄປ. ເຮືອນຫຼັງນັ້ນເປັນເຮືອນບູຮານດັ້ງເດີມ ບ່າວຕຸກເຄີຍມາເລາະມາແລ້ວນີ້ເນາະ. ນີ້ ອັນນີ້ປ້າຍບ້ານເນາະ ປ້າຍບ້ານນ້ຳອອກຮູ. ຖ້າພາສາໄທຮຽກວ່າ ບ້ານນ້ຳອອກຮູ ຟັງດູແລ້ວມັນສຽວໆຍັງໄງໄມ່ຮູ້ເນາະພີ່ນ້ອງເນາະ. ມັນຫວາດສຽວ ມັນເປັນຈັ່ງໃດບໍ່ຮູ້ນີ້ພີ່ນ້ອງ. ນີ້ເພິ່ນມຸງໄມ້ແປ້ນເດ້. ນີ້ ບ້ານນ້ຳອອກຮູນີ້ເນາະ ເປັນຜູ້ສາວພີ່ນ້ອງ ເປັນຜູ້ສາວທີ່ເກັ່ງເນາະ. ນີ້ລ້ຽງເປັດລ້ຽງໄກ່ອີກເດ້ ຮູ້ຈັກລ້ຽງເປັດລ້ຽງໄກ່ອີກ. ມີຄອກມີຫຍັງຄົບໃຫ້ເນາະ. ມີເປັດຈັກໂຕນີ້ ຫ້າໂຕ ໄກ່ສອງໂຕເນາະ. ນີ້ທາງນີ້ມີສວນຜັກອີກເດ້. ໂອ້ ມີຜັກສວນຄົວອີກ. ເນຍ ມີຫ້ອງນ້ຳເນາະ. ອັນນີ້ເປັນຜັກສວນຄົວຂອງນ້ອງສາວເພິ່ນນີ້. ທາງພຸ້ນບໍ? ໂອ້ ສະອາດແທ້ເນາະ. ພຸ້ນ ຫຍ້າບໍ່ມີເລີຍພີ່ນ້ອງ ເປັນເຕີດເລີຍ. ພຸ້ນ ປູກຫົວສີໄຄ ຫົວສີຄອກສີໄຄຄົບໝົດເລີຍເນາະ. ນີ້ ອັນນີ້ທາງເຂົ້າເພິ່ນວ່າ ຈະຢູ່ທາງດ້ານພີ້. ພີ່ນ້ອງ ໃກ້ໆເຮືອນນີ້ກໍນ້ອງເພິ່ນກໍຈະປູກເປັນຜັກເສີມເນາະ ຜັກເສີມ ແລ້ວກໍເປັນປະເພດດອກໄມ້ ນີ້ຕົບແຕ່ງໜ້າຮ້ານ. ນີ້ມີກະຖັງຖິ້ມຂີ້ເຫຍື້ອທີ່ສານເອງຈາກໄມ້ໄຜ່ ໄມ້ເຮຍ ໄມ້ຊອດ. ນີ້ ທາງໜ້ານີ້ກໍຈະມີໂຕະເດ້ ໂຕະໄມ້ເພື່ອຮັບແຂກເນາະ ແຂກຄົນໄກໄປໄກມາ ຢາກນັ່ງຢູ່ເທິງບໍ ຢາກນັ່ງຢູ່ລຸ່ມ. ສ່ວນຫຼາຍນັ່ງຢູ່ເທິງບໍ? ນີ້ ຂຶ້ນມາທາງດ້ານເທິງກໍ ໂອ້ ສະອາດ ສະອາດເນາະ ເຫຼື້ອມເລີຍເຮືອນເພິ່ນນີ້ກໍໄດ້. ໜາວ ເຮືອນອຸ່ນ ເຮືອນອຸ່ນເນາະ. ແລ້ວລະບໍ? ກຳລັງເນາະ. ກຳລັງຊິຕຳ. ເອົາ ຊິຕຳຢູ່ໃສ? ຢູ່ນອກຢູ່ໃນ? ຢູ່ນີ້ແຫຼະ. ຕຳຢູ່ນັ້ນເລີຍເນາະ. ໂອ້ ນ້ຳກໍສະດວກສະບາຍເນາະ. ໂປ້ມເອົາ ໂປ້ມເອົາ. ເຈາະນ້ຳບາດານບໍ? ບໍ່ ນ້ຳຫ້ວຍ ຂ້ອຍໂປ້ມເອົານ້ຳຫ້ວຍ. ໂອ້ ສະແດງວ່າເອົາມາແຕ່ພຸ້ນເລີຍນີ້ ຕໍ່ໄປພຸ້ນ ໄດ້ປຸ້ມຢູ່ພຸ້ນເລີຍ. ໂອ້ ເຂົາບໍ່ລັກຂອງກັນບໍ່ຢູ່ພຸ້ນ? ອັນນ່າ ໂປ້ມເອົາຂຶ້ນເອົາເດ້. ແຕ່ວ່າທິດໜຶ່ງຂ້ອຍຈະໄດ້ໂປ້ມເທື່ອໜຶ່ງ. ເອົາຂຶ້ນເອົາລົງ ແຕ່ວ່າເຮົາບໍ່ໄດ້ໃຊ້ນ້ຳຫຼາຍເນາະ. ນີ້ ໃຊ້ຄົນດຽວເດ້. ມີອັນນັ້ນ ບໍ່ຢາກໄດ້ຄົນ ບໍ່ຢາກໄດ້ຄົນມາໃຊ້ຊ່ວຍບໍ່ນະ? ກຳລັງຫາຢູ່ ກຳລັງຫາຢູ່ເພິ່ນວ່າ. ຫາມາເຮັດ ເອົາຄົນໃຫຍ່. ນີ້ ນ້ອງສາວເພິ່ນກຳລັງຊິຕຳເຂົ້າປຸ້ນນີ້ ເສັ້ນເຂົ້າປຸ້ນງາມໆເນາະພີ່ນ້ອງເນາະ ຂາວຈັ້ວໂລດ ເປັນສີແຊບອັນນີ້. ໃສ່ໝາກເຜັດຕະຫຼາດນີ້ແຫຼະ. ໃສ່ໂລດ ມັກເຜັດອີ່ຫຍັງກໍໃສ່. ໃສ່ເຜັດໆເນາະ. ມັກເຜັດໆກໍໃສ່ເຜັດໆ. ຈະມັກກິນເຜັດບໍ່? ຕຳໄປນີ້ມີກິນເຜັດແຫຼະ. ກິນຕຳຕ້ອງກິນເຜັດເນາະ. ແລ້ວອ້າຍຊິກິນເຜັດໄດ້ບໍ່? ໄດ້ ຊິເປັນຫຍັງ. ຢ່າລືມໃສ່ໃຈລົງໄປດ້ວຍນະ. ຊິໃສ່ໃຈລົງຫຼາຍໆດອກ. ໃຈ ໃສ່ລົງຫຼາຍໆ. ມັນຈະໄດ້ແຊບເນາະ. ແມ່ນ ມັນຈັ່ງໄດ້ແຊບ. ໃສ່ໃຈລົງໄປແລ້ວກໍຍິ້ມໃສ່ພ້ອມ. ເບິ່ງແລ້ວບໍ່ນະ ເຈົ້າຄຳ. ເອີຍ ເປີ ຊິໄປຄືມັນເຫີຍຂະໜາດນັ້ນ. ທະມະທະແມງພີ່ນ້ອງເນາະ ເພິ່ນເຮັດນີ້. ເປັນໝົດທຸກຢ່າງ ເປັນໝົດ ຍັງບໍ່ໄດ້ເອົາຜົວຊື່ ຍັງບໍ່ມີຜູ້ເອົາ. ຍັງບໍ່ມີໃຜເອົາບໍ່ ຫຼືວ່າຍັງບໍ່ພ້ອມ ຫຼືວ່າຍັງບໍ່ເຈີຜູ້ຖືກໃຈ? ຍັງຫາບໍ່ໄດ້ ຍັງຫາບໍ່ໄດ້. ມີບໍ່ສະເປັກ? ສະເປັກມັນກໍມີ ແຕ່ວ່າຄົນຊິລົມນີ້ມັນບໍ່ມີນະ. ອໍ ສະເປັກມີ. ເອົ້າ ສົມມຸດ ມີສະເປັກອີກແລ້ວພີ່ນ້ອງເອີຍ. ມັນກໍຕ້ອງມີແຫຼະເນາະ ຄົນລົມເນາະ. ເອີ ມັນບໍ່ມີດອກແບບ ຈິງຈັງເນາະ. ແມ່ນລະ ກໍຮູ້ຈັກ ມັນເຄີຍແບບນັ້ນ. ແຕ່ບໍ່ມີໃຜຊິວ່າຈະມາຈິງຈັງນຳ. ເອີ ພ້ອມຢູ່ບໍ່ຊັ້ນນະ? ພ້ອມຢູ່ບໍ່? ພ້ອມຊິສ້າງຄອບຄົວຢູ່ບໍ່? ຖ້າມີຄົນທີ່ວ່າເຂົາເຈົ້າມາມັກມາຮັກອີ່ຫຼີ. ຂ້ອຍບໍ່? ກະປະມານອາຍຸ ຄິດໄວ້ຊື່ໃດ ແຕ່ມັນບາງທີມັນກໍກຳນົດບໍ່ໄດ້ເນາະ. ແມ່ນ. ປະມານອາຍຸ 26 27 ຊິເອົາ. ໂອ້ ປີໜ້າປີຮື ເອົ້າ ປີນີ້ຟ້າວມາຖ່າຍເດີ ມາດຸໆເດ້ປີນີ້. ຈັ່ງໃດປີໜ້າໄປຮືນ້ອງສາວເພິ່ນເອົາເນາະ. ຊິເຈົ້າບໍ່ມັກກິນຫວານເດ້ເນາະ. ແມ່ນ. ໃສ່ໜ້ອຍໜຶ່ງ. ເອີ ໃສ່ໜ້ອຍໜຶ່ງພໍ. ມີກະປິ ຈັດລົງໄປເລີຍ. ໂອ້ ຄັກອີ່ຫຼີ ເປັນແມ່ຄ້າໄດ້ສະບາຍ ສົມພໍລາວເປັນແມ່ຄ້າ ຄັກດອກບາດນີ້. ເອົາ ບາດນີ້ລະ ບາດຊິໄດ້ມາຖ່າຍເພິ່ນດຸໆ. ເປັນໄດ້ເບິດທຸກຢ່າງ. ເປັນໄດ້ເນາະ. ເຮັດເລືອດແປງຫຍັງກໍເປັນເບິດ. ເປັນໝົດບໍ່? ເປັນ. ອໍ ເອົາ ສົມມຸດວ່າ ຄືຈັ່ງເປັດນີ້ ເຂົາເຈົ້າມາຊື້ຢູ່ນີ້ບໍ່ ຫຼືວ່າເອົາຊື້ມາແຕ່ບ່ອນອື່ນແລ້ວມາເຮັດຢູ່ນີ້? ແຕ່ເກົ່າອະຊື້ບ່ອນອື່ນ ຕອນນີ້ເສີຂ້ອຍມີເປັດ ຊື້ຢູ່ນີ້. ອໍ ຂາຍເອງເລີຍ. ລາຄາປະມານເທົ່າໃດໂຕເປັດນະ? ກໍຂາຍໂລ 90 ພັນ. ໂອ້ຍ ກາຍວ່າພໍກິນເນາະ ເຈົ້າເນາະ. ເອີ ໂລ ຢູ່ບ້ານຂ້ອຍມີຂາຍໂລ 90. ໂອ້ ໂລ 90 ພໍກິນລະ. ໂຕໜຶ່ງປະມານຈັກໂລນະ? ມັນກະບາງໂຕກະໂລປາຍ ບາງໂຕກະ 2 ໂລ. ບາງໂຕກະໂລປາຍ ບາງໂຕກະ 2 ໂລ ພໍກິນກະໂລ. ບໍ່ ເຜັດອີ່ຫຼີແຫຼະ ເບິ່ງນີ້. ແຊບ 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 ອະລ່ອຍຈັງ. ຊິໃສ່ປາແດກຕົ້ມຫຼືບໍ່ໄດ້ຕົ້ມ? ຕົ້ມເອົາ. ໂຕໃດບໍ່ໄດ້ຕົ້ມ? ໂອ້ ບໍ່ໄດ້ຕົ້ມ ແຕ່ມັນຈະເໝັນຄັກ. ມັນຈະຄັກບໍ່? ເອົາ ແລ້ວແຕ່ເຈົ້າ ເຈົ້າຈະໃສ່ໂຕໃດກໍໄດ້ ແລ້ວແຕ່ນ້ອງ. ນ້ອງມັກໂຕໃດ? ມັກໂຕຕົ້ມຫຼືວ່າໂຕບໍ່ຕົ້ມ? ໃສ່ໂຕບໍ່ຕົ້ມ. ນັ້ນເດ ວ່າແລ້ວຕ້ອງມັກໂຕແບບນີ້. ແຕ່ວ່າເພິ່ນຖາມກ່ອນໄດ໋ ເນາະ. ເອົ້າ ເນາະ. ເອົາໃຈລູກຄ້າກ່ອນເນາະ. ເອົາໃຈອ້າຍ ເອົາໃຈພີ່ກ່ອນ. ແມ່ ເຈົ້າມີແຕ່ເຮັດຢ່າງດຽວ ອ້າຍມີແຕ່ຖ່າຍ. ຖ່າຍໂລດ. ເອີ ຖ່າຍເຂົ້າໄປເນາະ. ເນາະ. ຖ່າຍໂລດ. ຂໍໃຫ້ຖ່າຍແລ້ວ. ແລ້ວກໍ ຕອນນັ້ນມັນກໍມີຢູ່ເດ້ ຄົນມາຖ່າຍຕອນນັ້ນນະ ແຕ່ຂ້ອຍ ຫຼືວ່າລາວຖ່າຍຫຼິ້ນຊື່ບໍ່ແນ່ເລີຍ. ບໍ່ ຂ້ອຍກໍວ່າຖ່າຍໄດ້ ເປັນຫຍັງ. ມາຖ່າຍແຕ່ບໍ່ໄດ້ລົງເລິກຄືອ້າຍບໍ່? ຈັກແຫຼະ ຂ້ອຍກໍບໍ່ໄດ້ຮູ້ຈັກເຂົານະ. ເອົາ ຄວາມໝາຍຄືບໍ່ໄດ້ຂຶ້ນມາຈັ່ງຊີ້ນະ. ແມ່ນແຫຼະ ບໍ່ໄດ້ເຄີຍເຫັນອີກ. ບໍ່ ບໍ່ເຄີຍເຫັນເຂົາອີກ. ແມ່ນ. ເຂົາມາຂໍຖ່າຍ ຫຼືວ່າເຂົາຖ່າຍຫຼິ້ນໆຊື່ບໍ່. ເອີໆ. ອ້າວ ພີ່ນ້ອງ ໂຕ ຍັງບໍ່ທັນແລ້ວຊະເດ້ນີ້ ນ້ຳລາຍແຕກແລ້ວພີ່ນ້ອງເອີຍ. ກືນນ້ຳລາຍແຫຼະເນາະ ຄືຊິແຊບອີ່ຫຼີເດ້ນີ້ເນາະ ທຸກຄົນເນາະ. ສຸມແຮງກໍບໍ່ຈັກ. ເອົາສົ້ມໆ ສົ້ມໆ ນົວໆ ເນາະ. ສົ້ມນົວບໍ່? ໂອ້ຍ ຂໍເຊັດມືກ່ອນ. ອ້າວ ແສບມື. ໂອ້ ນ້ຳມະນາວ. ນ້ຳມະນາວເນາະ ແຊບ. ເວລາເຮົາເຮັດນັ້ນເຮັດນີ້ ມັນເປັນບາດນະ ມັນຕ້ອງແສບມື. ເອີຍ ເອົາ. ອັນນີ້ເຮັດເອງບໍ່ ນ້ຳປາແດກນີ້? ຊື້. ອໍ ມີແຕ່ຊື້. ເອົ້າ ຫັນບໍ່ໄດ້ບໍ່? ມືມັນມື່ນເດ້. ມາ ເອົາ ຈັບກ້ອງໃຫ້ອ້າຍແປັບໜຶ່ງ. ໂອ້ຍ ແປັບດຽວ ໄດ້ເລື່ອງ. ໃຫ້ອ້າຍໄຂປາແດກໃຫ້ກໍຍັງດີ. ໃສ່ເລີຍເນາະ. ຫອມຕຸ້ງເລີຍພີ່ນ້ອງເນາະ. ເອີ ທະມະທະແມງເປັນໝົດ ໂດຍທີ່ເຮົາບໍ່ຕ້ອງບອກ ມີແຕ່ເຮົາບອກລົດຊາດຊື່ໆ ຂ້ອຍມັກແບບນີ້ ແບບນີ້ ແບບນີ້ນະ. ປາບ ຮ້ອຍ ນົວບາດນີ້. ແບບຄືຄົນໄປຕຳເລີຍບໍ່? ຄື ສົມຈະເປັນແມ່ຄ້າ ຄືແມ່ຄ້າເລີຍ ຄືແມ່ຄ້າແບບຊຳນານງານທີ່ສຸດ ເກັ່ງຫັ້ນນະຄວາມໝາຍ. ຂ້ອຍເຄີຍໄປຊ່ວຍຄົວຢູ່ຮ້ານອາຫານເດ້. ໂອ້ ສົມພໍເນາະ ຈັ່ງເປັນ. ບໍ່ມັກຢູ່ໃນເມືອງບໍ່? ກໍມັກຫັ້ນແຫຼະ. ມັກເນາະ ແຕ່ອັນນີ້ນະ ພໍ່ແມ່ໃຫ້ມາຊື່ເດ້. ໂອ້ ທີ່ຈິງອະຢາກຢູ່ໃນເມືອງ ໃຫ້ມາຢູ່ແບບນີ້ ໃຫ້ມາຂາຍເຄື່ອງ ແລ້ວຂ້ອຍກໍບໍ່ໄດ້ກັບໄປອີກ. ທີ່ຈິງກໍຢາກຢູ່ໃນເມືອງນັ້ນແຫຼະເນາະ. ຄັນຫາເງິນເກັ່ງຢູ່ໃນເມືອງແຫຼະ ເນາະ. ເບິ່ງເຈົ້າເຮັດນີ້ກໍທະມະທະແມງຄັກແລ້ວແບບນີ້. ບໍ່ໄດ້ຕັດເລີຍເນາະ. ເອົາຊີມ ອ້າຍແສງຄຳ. ຊີມເລີຍ. ເອົາລົດຊາດແບບຂ້ອຍມັກນະ. ດຽວເຈົ້າມັກແບບໃດ? ຂ້ອຍອະມັກຫວານເດ້. ໂອ້ ເຈົ້າມັກຫວານ. ເຫັນໜ້ານ້ອງກໍຫວານແລ້ວ ບໍ່ຈຳເປັນຕ້ອງໃສ່ຫຼາຍ. ນ້ອງມັກກິນຫວານນະ. ເປັນຈັ່ງໃດ? ໂອເຄບໍ່? ໄດ້ແລ້ວເນາະ. ໂອເຄ. ໜ້າຕາໜ້າຮັບປະທານພີ່ນ້ອງ. ມາບາດນີ້ ແຊບໆ ຈັດໄປເລີຍ. ອ້າວ ມາແລ້ວພີ່ນ້ອງ ນີ້ຕຳເຂົ້າປຸ້ນ. ມື້ນີ້ເຮົາຢູ່ທີ່ຮ້ານຂອງນ້ອງໝັ້ນເນາະ ຂອງນ້ອງໝັ້ນ ສາວໝັ້ນ ເພິ່ນຕຳແຊບໆສູ່ກິນ. ເປັນແນວໃດ? ອ້າວ ຍັງບໍ່ທັນຊີມ ເປັນແນວໃດ? ໂອ້ ກິນກ່ອນລະວະ. ຂອງມັນນີ້ກໍຊີມຍັງບໍ່ໄດ້ຮູ້ຈັກເລີຍ. ບໍ່ ຂ້ອຍມັກກິນຫວານ. ລົດຊາດອະລ່ອຍ ອະລ່ອຍ. ສອງ ໜ້າສອງໜ່ວຍ. ມີຄົບໝົດພີ່ນ້ອງ ບ່ວງໄມ້ທູ່ ຈານຫົກ ຈານຮອງ ຄົບເລີຍ. ແຊບ ເປັນໄງລົດຊາດ ໂອເຄບໍ່? ມີເລື່ອງເນາະ ມີເລື່ອງເລີຍ. ບໍ່ໄດ້ຕັດເສັ້ນ. ເສັ້ນບໍ່ໄດ້ຕັດແມ່ນບໍ່? ລອງເບິ່ງ. ລາວບອກວ່າລາວບໍ່ມັກກິນຫວານເດ້ ສ່ຳນີ້ແຫຼະ. ນີ້ເນາະ ມາພີ່ນ້ອງ ກິນຕຳເຂົ້າປຸ້ນນຳກັນ. ຂະໜາດໃສ່ສອງໜ່ວຍຍັງບໍ່ສຸກມາເລີຍ. ສຸດຍອດ ແຊບ ແຊບ ແຊບ. ແຕ່ໝາກນາວນີ້ນ້ຳຫຼາຍ ແຕ່ວ່າບໍ່ຄ່ອຍສົ້ມເນາະ. ນັ້ນແຫຼະ ເພາະວ່າຍັງວ່າບໍ່ໄດ້ຄ່ອຍສົ້ມມາເລີຍ. ແຊບພີ່ນ້ອງ ມາກິນຕຳເຂົ້າປຸ້ນນຳກັນ. ຊື້ຫຍັງ ຂະໜົມ? ໂອ້ ມາຊື້ຂະໜົມ. ມາ ອ້າຍຂໍແດ່ກ້ອນໜຶ່ງ ອ້າຍຂໍກ້ອນໜຶ່ງເດີ. ໃຫ້ອ້າຍບໍ່? ໃຫ້ກ້ອນໜຶ່ງເນາະ ປັນກັນເນາະ ປັນກັນບໍ່? ໂອ້ ໄດ້ເງິນຫຼາຍເນາະ ປະລະນີ້ຊິອຶຍລຶເນາະ. ມາ ປັນດຽວມາ ປັນດຽວມາ ກ້ອນມາ. ໂອ້ ເງິນເອົາມາແຕ່ໃສນີ້? ເງິນໃຜ? ເງິນແມ່ບໍ່? ເງິນພໍ່? ເງິນແມ່? ໂອ້ ລູກຄ້າຫຼາຍໆເວີຍ. ມາຊື້ຫຍັງຫຳ? ຊື້ຂະໜົມ. ຊື້ຂະໜົມ. ໂອ້ ໃຫ້ອ້າຍແດ່ກ້ອນໜຶ່ງ. ໂຕເລີຊື້ໃຫ້ອ້າຍນະ ໂຕນີ້. ໃຫ້ອີ່ຫຼີບໍ່? ໃຫ້ອີ່ຫຼີນີ້. ໂອ້ ຂອບໃຈເດີ. ໂອ້ ໃຫ້ ໂຕເລີນີ້ ອັນລະພັນ ອັນລະພັນ. ເອົາ ເລີຍ. ຮະ? ເລີຍ. ບໍ່ ໃຫ້ເຈົ້ານັ້ນ ອ້າຍບໍ່ເອົາດອກ. ແຕ່ວ່າເຍາະ ແຕ່ວ່າເຍາະຊື່. ໂອ້ ຄັກເນາະ. ເອົາ ຮຽນໃຫ້ເກັ່ງເດີ. ຫ້ອງໃດລະຮຽນນີ້? ປ.5 ປ.5 ໂອ້ ສົມໂພເນາະ. ອ້າວ ປ.5 ໄດ້ຫວາ? ນ້ອຍຊື່.